ຫຼາຍສົມຄວນ. ຕັ້ງແຕ່ເປັນເຂື່ອນມານີ້ ຖືວ່າເຂົາມີປ່ອຍ ຫຼາຍກວ່າໝູ່ ນ້ຳຖ້ວມໃຫຍ່ ເນື່ອງຈາກທີ່ວ່າ ເມືອງເຟືອງ ສປປ ລາວ ພາຍຸຝົນ ນ້ຳຖ້ວມໃຫຍ່ແລ້ວ ພໍ່ແມ່ພີ່ນ້ອງເອີຍ. ປະເທດລາວນ້ຳຖ້ວມໃຫຍ່ອີກແລ້ວປີນີ້ ເຂື່ອນ ຈຶ່ງໄດ້ລະບາຍນ້ຳອອກ ເດືອນ ປະມານ 6 ແມັດເນາະ ແຕ່ວ່າ ເດືອນກັນຍາຍົນ ບາງເທື່ອຍັງຈະໄດ້ປ່ອຍຕື່ມຢູ່ ຮອດເດືອນ 10 ເບິ່ງຂົວຢູ່ທີ່ນີ້ກໍຈົນ ປີ 2025 ສະເທືອນໝົດແລ້ວ. ກໍພໍ່ແມ່ພີ່ນ້ອງຢູ່ບ້ານນາແຊງ ຫຼື ລຸ່ມເຂື່ອນນີ້ກໍຕິດຕາມຕະຫຼອດໄລຍະເວລາ ເພື່ອເຝົ້າຄອຍລະວັງການຫຼົບໄພ ເພາະວ່າການແຈ້ງເຕືອນຂອງທາງເຂື່ອນກໍຖືວ່າ ຕັ້ງແຕ່ເປັນເຂື່ອນນ້ຳດິກ 1 2 ມາ ຖືວ່າໃນຄັ້ງນີ້ ແລະ ປ່ອຍຫຼາຍກວ່າໝູ່ທີ່ສຸດເນາະ. ເຂື່ອນປ່ອຍນ້ຳມາຫຼາຍ ເອົາບໍ່ຟັງ ພໍ່ແມ່ພີ່ນ້ອງ ນ້ຳຖ້ວມຊາວບ້ານ ກໍພະຍາຍາມພ້ອມກັນຄອຍລະວັງ ມີສະຕິລະວັງຕົວເນາະ ກຽມພ້ອມຮັບມື ມີສະຕິເດີ ພໍ່ແມ່ພີ່ນ້ອງ ດັ່ງນັ້ນພວກເຮົາ ຝັ່ງລາວເດີ ປອດໄພເບິດທຸກຄົນເດີ. ໄລຟ໌ສົດຢູ່ໃນ ລັກເອົາເຄື່ອງໝົດ. ໂອ້ ຂົວຫັກ ຂົວ ຂົວຫັກ ແພລອຍໄປເລີຍ. ສະຖານທີ່ທ່ອງທ່ຽວເມືອງເຟືອງ ໄປເບິດແລ້ວ. ເອີ ເບິ່ງມັນໄຟ ນີ້ເດີ ນີ້ເດີ. ແພໄຫຼ ແພໄຫຼ. ໂອ້ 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 ເຮືອນແພໄປແລ້ວ ແພໄປແລ້ວພຸ້ນ ເສັດລຽບຮ້ອຍເລີຍ. ເຮືອນແພໄຫຼ. ໂອ້ ຂອງອັນນີ້ວັງໂງ່ນີ້ ຕົວນີ້. ໝົດເລີຍ. ໝົດເລີຍເຮືອນແພ. ຫຍັບອອກ ຫຍັບອອກ ລົດ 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 ນ້ຳຖ້ວມແລ້ວ ເມືອງເຟືອງ ປະເທດລາວ.